ການບູຊາພະສຳມາສຳພຸດທະເຈົ້າ, ບູຊາພະທຳ, ບູຊາພະສົງ, ບູຊາຄຸນຂອງຄູບາອາຈານທີ່ເຄີຍໄດ້ສິດສອນ ໃຫ້ຄວາມຮູ້ດ້ານພະທຳຄຳສັ່ງສອນຕ່າງໆ ໃຫ້ແສງສະຫວ່າງ ໃຫ້ຮູ້ຈັກຄວາມຈິງ, ໂທດທີ່ເຮັດບໍ່ດີຕ່າງໆ ແລະ ໃຫ້ເຫັນຄຸນໃນການສຶກສາ, ໃນການປະພຶດ, ໃນການປະຕິບັດນັ້ນ. ຊຶ່ງການຕອບແທນ ຫຼືວ່າການຕອບແທນຄຸນຂອງຄູບາອາຈານນັ້ນ ເຮົາກໍມີຫຼາຍວິທີ ໂດຍການໃຫ້ວັດຖຸສິ່ງຂອງ ແລະ ໃຫ້ທຳມະເປັນທານ ເພື່ອທີ່ຈະຕອບແທນ ແລະ ເພື່ອທີ່ຈະໄດ້ສ້າງບຸນສ້າງກຸສົນ. ການທີ່ເຮົາລະລຶກນຶກເຖິງຄູບາອາຈານບຸນຄຸນ ຫຼືວ່າພະທຳພະສົງ ເຮົາກໍນ້ອມລະນຶກເຖິງພະເຈດີ ຊຶ່ງເປັນທີ່ລະລຶກ ເຖິງແມ່ນພະພຸດທະເຈົ້າຈະປະລິນິບພານແລ້ວກໍຕາມ ແຕ່ຍັງເຫຼືອຄຸນງາມຄວາມດີໃຫ້ໄດ້ກາບ ໃຫ້ໄດ້ສັກກາລະບູຊາ. ເຮົາມີໂອກາດໄດ້ມາບູຊາຢູ່ເປັນປະຈຳ.